ກອງປະຊຸມປະຈຳປີວ່າດ້ວຍປ່າໄມ້ດັ້ງເດີມ ຫຼື ປ່າດົງດິບຂອງພາກພື້ນອາຊີ ແລະ ປາຊີຟິກ ເປັນການເປີດເວທີລະດັບສາກົນເພື່ອແລກປ່ຽນປະສົບການ ແລະ ນະໂຍບາຍໃນການຄຸ້ມຄອງປ່າດົງດິບໃນພາກພື້ນອາຊີ ແລະ ປາຊີຟິກ ທີ່ມີການຄົ້ນຄວ້ານະໂຍບາຍກ່ຽວກັບການຄຸ້ມຄອງ, ການອະນຸລັກປ່າດົງດິບ ກໍຄືການອະນຸລັກຊີວະນານາພັນໃຫ້ມີຄວາມຍືນຍົງ, ຮັກສາໄດ້ລະບົບນິເວດໃຫ້ມີຄວາມອຸດົມສົມບູນ. ເຊິ່ງກອງປະຊຸມປະຈຳປີວ່າດ້ວຍປ່າໄມ້ດັ້ງເດີມ ຫຼື ປ່າດົງດິບຂອງພາກພື້ນອາຊີ ແລະ ປາຊີຟິກ ໄດ້ຈັດຂຶ້ນໃນວັນທີ 18 ພຶດສະພາ 2026 ທີ່ແຂວງຫຼວງພະບາງ. ຝ່າຍລາວເຂົ້າຮ່ວມມີທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຜູ້ຕາງໜ້າຈາກກອງທຶນສິ່ງແວດລ້ອມໂລກ ແລະ ບັນດາອົງການຈັດຕັ້ງທີ່ກ່ຽວຂ້ອງໃນພາກພື້ນ ແລະ ສາກົນ. ກອງປະຊຸມຄັ້ງນີ້ເປັນການເປີດເວທີລະດັບສາກົນເພື່ອແລກປ່ຽນປະສົບການ ແລະ ນະໂຍບາຍໃນການຄຸ້ມຄອງປ່າດົງດິບໃນພາກພື້ນອາຊີ ແລະ ປາຊີຟິກ, ເຊິ່ງຈະມີການຄົ້ນຄວ້ານະໂຍບາຍກ່ຽວກັບການຄຸ້ມຄອງ, ການອະນຸລັກປ່າດົງດິບ ກໍຄືການອະນຸລັກຊີວະນານາພັນໃຫ້ມີຄວາມຍືນຍົງ, ຮັກສາໄດ້ລະບົບນິເວດໃຫ້ມີຄວາມອຸດົມສົມບູນ, ພ້ອມທັງຈະມີການປຶກສາຫາລືກ່ຽວກັບແນວທາງແຜນການຮ່ວມມືຂອງພາກພື້ນອາຊີ ແລະ ປາຊີຟິກໃນຕໍ່ໜ້າ ເພື່ອຊອກຫາແຫຼ່ງທຶນເຂົ້າມາຊ່ວຍຊຸກຍູ້ສົ່ງເສີມວຽກງານ. ທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຍົກໃຫ້ເຫັນວ່າ ປີນີ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມ ເປັນຂີດໝາຍສຳຄັນໃຫ້ແກ່ການເສີມຂະຫຍາຍທິດທາງຂອງລັດຖະບານ ທີ່ໄດ້ໃຫ້ຄວາມສຳຄັນຕໍ່ການປົກປ້ອງປ່າໄມ້ດັ້ງເດີມ ເປັນບຸລິມະສິດແຫ່ງຊາດ, ເປັນການລົງທຶນໄລຍະຍາວ ເພື່ອການພັດທະນາທີ່ຍືນຍົງ, ຄວາມທົນທານຕໍ່ສະພາບ, ການອະນຸລັກຊີວະນານາພັນ ແລະ ການຫຼຸດຜ່ອນຄວາມທຸກຍາກຂອງປະຊາຊົນ, ທັງຊຸກຍູ້ໃຫ້ຄາດໝາຍການປົກຄຸມຂອງເນື້ອທີ່ປ່າໄມ້ກວມ 70 ສ່ວນຮ້ອຍຂອງເນື້ອທີ່ດິນທັງໝົດໃນປະເທດ. ຈາກນັ້ນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງມຸ່ງໝັ້ນທີ່ຈະເພີ່ມເນື້ອທີ່ອະນຸລັກ ແລະ ພູມສັນຖານອະນຸລັກໃຫ້ບັນລຸປະມານ 5.8 ລ້ານເຮັກຕາ ພາຍໃນປີ 2030 ເພື່ອໃຫ້ສອດຄ່ອງກັບຍຸດທະສາດຊີວະນານາພັນແຫ່ງຊາດ ແລະ ພັນທະສາກົນ.